ພາໄປ ພາໄປໃສກໍ ພາອ້າຍໄປໃສ? ລົງວັດ ລົງວັດ. ບັດນີ້ຍັງມີ ຢູ່ແຖວນີ້ມີຜູ້ສາວງາມຢູ່ບໍ່ລະ? ມີ ມີຢູ່ເນາະ. ໂດຍ ດຽວພາອ້າຍໄປແດ່ເດີ ເພາະວ່າມີໝູ່ອ້າຍມາ ເພິ່ນໂສດມາ 30 ກວ່າປີລະ ຍັງບໍ່ມີຄູ່ບໍ່ມີຄຽງຢູ່. ເອົາ ນີ້ກຳລັງຊິພາຜູ້ບ່າວມາລົມ ບາດເຮັດແນວໃດບາດນີ້ ແລ້ວຈ້ອຍ. ໂອ້ຍ ຮ້າງກ່ອນແຕ່ງ ຮ້າງກ່ອນບໍ່ໄດ້ຂໍຊ້ຳ. ເອີຍ ຕາຍແລ້ວ ພຸ້ນນະ ຮຽບຮ້ອຍ ສາວເກ. ເຈົ້າຊິໄປໃສ? ໄປດອງເອື້ອຍຢູ່ຫຼັງຄັງ. ໄປດອງເອື້ອຍຢູ່ຫຼັງຄັງ. ໂອ້ ຄັນຊັ້ນຢ້ານໄດ້ມີເທື່ອໜ້າອີກໄດ໋ນີ້ ຈັ່ງຊິມາຖາມ. ສະບາຍດີທ່ານຜູ້ຊົມ ພົບກັບບ່າວຕຽງຄຳນາກາຍ. ມື້ນີ້ຢູ່ທີ່ບ້ານສ້າງພູບອນຄືເກົ່າພີ່ນ້ອງ ເຊິ່ງມື້ນີ້ມີເລື່ອງລາວດີໆ ພີ່ນ້ອງ ມາໃຫ້ພີ່ນ້ອງໄດ້ຮູ້ກ່ຽວກັບຮີດຄອງປະເພນີຄາດອງ ການສູ່ຂໍສາວລາວ ໂດຍສະເພາະແມ່ນສາວໆຢູ່ບ້ານສ້າງພູບອນ ພີ່ນ້ອງ ມາເບິ່ງນຳກັນວ່າ ຮີດຄອງຄາດອງອີ່ຫຍັງຊິເປັນຈັ່ງໃດ ເພື່ອເປັນບົດຮຽນເນາະ ແລ້ວກໍເປັນຂໍ້ມູນໃຫ້ກັບ FC ທ່ານໃດທີ່ຢາກເປັນເຂີຍບ້ານສ້າງພູບອນ. ດຽວໄປຕິດຕາມນຳກັນ. ສະບາຍດີຜູ້ສາວນ້ອຍ. ປ້າໂຕ ຍັງຢູ່ບ້ານສ້າງພູບອນຢູ່ເນາະ. ຫຼັງຈາກ EP ກ່ອນ ພວກເພິ່ນພາໄປ ພາໄປໃສກໍ ພາອ້າຍໄປໃສ? ລົງວັດ ລົງວັດ. ບັດນີ້ຍັງມີ ຢູ່ແຖວນີ້ມີຜູ້ສາວງາມຢູ່ບໍ່ລະ? ມີ ມີຢູ່ເນາະ. ໂດຍ ດຽວພາອ້າຍໄປແດ່ເດີ ເພາະວ່າມີໝູ່ອ້າຍມາ ເພິ່ນໂສດມາ 30 ກວ່າປີລະ ຍັງບໍ່ມີຄູ່ບໍ່ມີຄຽງຢູ່. ຍັງບໍ່ມີຄູ່ມີຄຽງຢູ່. ເຈົ້າເວົ້າ 23 ປີ້ນກັນ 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 32 33. ກຳລັງແບບວ່າກຳລັງຢາກມີຄູ່ຊ້ອນ ກຳລັງຢາກມີຄອບຄົວ ຢາກສ້າງຄອບສ້າງຄົວຫັ້ນນະເນາະ. ດຽວໄປເບິ່ງ ຮູ້ຢູ່ບໍ່ແມ່ນໃຜ? ເຄີຍເຫັນລາວບໍ່? ອ້າຍມຸກບ້ານນາ. ທີ່ຈິງຫາປົກກະຕິນະ ຂວັນໃຈຜູ້ສາວຮອບສອງພຸ້ນດອກ ແຕ່ວ່າຢາກໃຫ້ເພິ່ນໄດ້ ໂອ້ ມາລະ ຊິໄປລະ. ມາກ່ອນໄດ໋ ຊິໄປລະ. ເອົ້າ ໃໝ່ກ່ອນແມ. ວ້າວ ແລ້ວ ໂອ້ຍ ເຮັດແນວໃດ? ເອົາ ນີ້ກຳລັງຊິພາຜູ້ບ່າວມາລົມ ບາດເຮັດແນວໃດບາດນີ້? ແລ້ວຈ້ອຍ. ໂອ້ຍ ຮ້າງກ່ອນແຕ່ງ ຮ້າງກ່ອນບໍ່ໄດ້ຂໍຊ້ຳ. ເອີຍ ຕາຍແລ້ວ ພຸ້ນນະ ຮຽບຮ້ອຍ ສາວເກ. ເຈົ້າຊິໄປໃສ? ໄປດອງເອື້ອຍຢູ່ຫຼັງຄັງ. ໄປດອງເອື້ອຍຢູ່ຫຼັງຄັງ. ໂອ້ ຄັນຊັ້ນຢ້ານໄດ້ມີເທື່ອໜ້າອີກໄດ໋ນີ້ ຈັ່ງຊິມາຖາມ. ບຸນບັ້ງໄຟມາຖາມເລີຍເນາະ ມາຂໍເລີຍເປັນຫຍັງ? ພ້ອມຢູ່ບໍ່? ພ້ອມທີ່ຈະ ແມ່ຢາກໄດ້ລູກເຂີຍ. ແມ່ຢາກໄດ້ລູກເຂີຍຢູ່ ເພາະວ່າກຽມຊິຮອດອັນຍາມນາເດ້. ໄຖນາ ວ່າຊິເປັນຢູ່ບໍ່? ເປັນ ຫາກໍກ່ຽວເຂົ້າມາວານນີ້ກໍ ຂັບລົດໄຖກໍເປັນ ຕິດລົດໄຖກໍເປັນ. ໂອ້ ຄືເດັກເນາະ. ໂອ້ ດອງ ຄິດຮອດດອງຕົວເອງແລ້ວເນາະ ບັດນີ້ເນາະ. ຜູ້ນີ້ຜ່ານຢູ່ບໍ່? ຜູ້ນີ້ຜ່ານຢູ່ບໍ່? ຮະ ຍ່າງຜ່ານ ຜ່ານຢູ່ເນາະ. ເງິນເດືອນບໍ່ຫຼາຍດອກ ຜູ້ນີ້ນະ 50 ລ້ານຕໍ່ເດືອນ. ແຕ່ວ່າໃຫ້ ຄັນວ່າໄດ້ນ້ອງເກ້ເປັນຄູ່ຄອງນີ້ ຊິໃຫ້ຈັກລ້ານ? ຖາມກ່ອນໄດ້ເນາະ. ຂຶ້ນຢູ່ເອົາທຸງເຄື່ອງ ແມ່ນເນາະ. ເດືອນໜຶ່ງນີ້ຊິໃຫ້ລາວເທົ່າໃດ? ເອົາ ຖ້າວ່າເປັນເດືອນໜຶ່ງ ເດືອນແລກນະ ເອົາເດືອນແລກກ່ອນ ເອົາເດືອນແລກກ່ອນ ເອົາ. ລາວຂະຍູ້ໃຫ້ເອື້ອຍແດ່ ໂອ້ 100 ເປີເຊັນ ລາວຊິເກັບໄວ້ 10 ເປີເຊັນ ຖ້າລາວໄດ້ເປັນແຟນກັບເຈົ້ານະ. ຄັນ 50 ລ້ານນີ້ໃຫ້ລາວເທົ່າໃດ? 40 ລ້ານ. ໂອ້ຍ ຂ້ອຍລະອິດສາເຈົ້າເດ້ ຄືໂຊກດີແທ້ເດີເຈີນີ້. ເວົ້າບໍ່ໄດ້ ໄດ້ເນື້ອຄູ່ມາຮອດເນາະ ເນື້ອຄູ່ມາຮອດກັນແລ້ວ. ເສຍດາຍຍັງບໍ່ທັນໄດ້ຮູ້ຄ່າດອງເພິ່ນຊ້ຳ ແມ່ເພິ່ນຟ້າວໄປ ເອົາໄວ້ງວດໜ້າ. ຊິໄປໃສເດ້ນີ້? ໄປດອງເຫາະ? ໂອ້ ໄປດອງຫຼານສາວຢູ່ຫຼັງຄັງ. ໂອ້ຍ ວ່າຊິມາຂໍຜູ້ນີ້ ບັດໄປດອງຜູ້ນັ້ນລະ. ມື້ໃໝ່ຈະຂໍ ເອົາ ມື້ໃໝ່ຈະຂໍແລ້ວ. ເສັດ ມື້ໃໝ່ນີ້ຊິໄດ້ຂໍຢູ່ບໍ່? ຊິບໍ່ໄດ້ຮ້າງກ່ອນຂໍຊະບໍ່ນີ້? ໂອ້ຍ ຄັນຊິມາລົມຄ່າດອງໄວ້ກ່ອນກະ ເພິ່ນໄປວຽກຈ້ອຍ. ໂອ້ ເອົາ ຈັ່ງໃດກໍເປັນກຳລັງໃຈໃຫ້ບ່າວມຸກພີ່ນ້ອງເອີຍ. ກັບຜູ້ອ້ວນນັ້ນນ້ອງຢູ່ເຮືອນ. ຂ້ອຍກັບແມ່ລະໄປ ເພາະວ່າລະຖ້າດອງຢູ່. ດຽວມາສຸດກ່ອນຫັ້ນ ຄືບໍ່ເຫັນເຈົ້າ ເຈົ້າໄປໃສ ໄປເຮັດວຽກຫວາ? ຂ້ອຍຢູ່ຍົມມະລາດ. ເອົາ ໄປຍົມມະລາດ. ເອີ ມາສຸດກ່ອນນະກະຫຸ່ນຈ່ອຍໆແທ້. ດຽວນີ້ເດ້ຊະ ດຽວນີ້ອວບໆ ຜູ້ດີງາມ. ຕອນນັ້ນກະງາມ ຕອນນີ້ກະງາມ. ໝູ່ລຸ້ນດຽວບໍ່ແມ່ນເອົາຜົວເບິດລະບໍ່? ຍັງ ຍັງເບິດ. ຈັກໜ້ອຍລຸ້ນນ້ອງເຂົາເອົາກ່ອນລະເນາະ. ຫຼາຍຄົນແລ້ວແມ່ນບໍ່ ເຂົາເອົາກ່ອນນະ. ຕຽມໄປແລ້ວບໍ່ນີ້? ຕາຍ ຊິມາສູ່ຂໍເພິ່ນໄປປະແລ້ວ. ເອີ ໄປ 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 ໄປກ່ອນ ໄປກ່ອນ ໄປກ່ອນ. ໂອ້ຍ ມື້ໜ້າເດີ ມື້ໜ້າຈັ່ງຊິພາບ່າວມຸກເອົາພໍ່ແມ່ມາເລີຍບາດນີ້. ໂອເຄ. ເອົາມາຂໍເລີຍເນາະຫຼານເນາະ ເອົາມາເປັນເຂີຍບ້ານເຮົາ ມາພັດທະນາບ້ານເຮົາເນາະ. ເອົາ ດຽວໃຫ້ເພິ່ນໄປ ດຽວເອົາໄປສົ່ງເພິ່ນ ບ່າວມຸກເອີຍ ໄປສົ່ງເພິ່ນຂຶ້ນລົດໜ່ອຍໄວ. ມາ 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 ມາສົ່ງ ມາສົ່ງເພິ່ນຂຶ້ນລົດ. ເອົາໃຈ ເອົາໃຈອັນແມ່ເຖົ້ານີ້ແໝ່ ຫິ້ວຊ່ອຍ ຫິ້ວຫຍັງນະແໝ່ ຫິ້ວເຄື່ອງຫິ້ວຂອງຊ່ອຍນະແໝ່. ເອີ ໃຫ້ຜູ້ບ່າວຫິ້ວຊ່ອຍແດ່. ເອີ ໂອ້ຍ ຕາຍ ຕາຍ. ເອົາ ເອົາ ມື້ໜ້າຈັ່ງມາລົມຮີດລົມຄອງເນາະ ບ່າວມຸກເນາະ. ເອີ ມື້ນີ້ເອື້ອຍເພິ່ນຊິແຕ່ງດອງ ກໍເຫັນໃຈເພິ່ນ. ມື້ໜ້າເຈົ້າຈັ່ງມາລົມເດີ. ເອີ ວ່າຊິມາຂໍໃຫ້ບ່າວມຸກ ເພາະວ່າຊິໄປພຸ້ນຊ້ຳ. ເຮັດອັນໃດ ໄປເຮັດຮີດທາງພຸ້ນກ່ອນບໍ? ໂອ້ ໄປເຮັດຮີດຢູ່ຫຼັງຄັງກ່ອນ. ບັດແລ້ວຈັ່ງ ມື້ໜ້າກໍ ອັນຜູ້ເກົ່ານີ້ແມ່ນບໍ່? ອັນຍາດຕິຜູ້ໃຫຍ່ນີ້ ຍາດພີ່ນ້ອງນີ້ແມ່ນບໍ່? ແມ່ນເດ້ ນ້າສາວ ມີແຕ່ນ້າສາວ. ເອີ ຄັນຊັ້ນແລ້ວ ດຽວມື້ໜ້າຊິພາບ່າວມຸກມາຂໍຊັ້ນນະ. ແລ້ວເຈົ້າກໍໄດ້ມາອີກແມ່ນບໍ່ນີ້? ແລ້ວເຈົ້າກໍໄດ້ມາອີກແຫຼະເນາະ. ໂອ້ ເອົາ ບ່າວມຸກເອີຍ ງວດໜ້າ ຜູ້ເອົາຫຼານຂ້ອຍລະ ຢ້ານເວົ້າລະລະນະ. ບໍ່ໄດ້ ວ່າຊິຖາມ ວ່າຊິມາທາບທາມມື້ນີ້ຫາ. ນີ້ດອກ ມັນສະແດງນີ້ດອກ ບໍ່ເອົາບໍ່ອິວ. ວ່າຊິມາທາບທາມໄດ໋ມື້ນີ້ຫາ ໄປກ່ອນແລ້ວ ແລ້ວຮ້າງແລ້ວນີ້ນະ. ມື້ນີ້ນະຮ້າງແລ້ວນີ້ເນາະ. ໂອເຄ ເດີນທາງປອດໄພ. ໃສ ຖາມຜູ້ໃດ ຜູ້ນີ້ບໍ່ຜູ້ຕັດສິນຫາ? ຜູ້ນີ້ບໍ່ຜູ້ຕັດສິນນະ ລຸງໃຫຍ່ບໍ່ນີ້? ເອີ ເອົາ ເອົາ ເຈົ້າ ເຈົ້າ. ເອີ ຄົນເຂົາ ໄປດອງເນາະ ນີ້ເນາະ ໄປນັ້ນ. ໂອເຄ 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 ເອົາ ໂຊກດີ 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 ໂດຍ ໂຊກດີ ໂຊກດີ. ໄປ ໄປ ໄປ. ໂອ້ຍ ບ່າວມຸກ ຕາຍ ຕາຍ. ເອີ ອົກຫັກແລ້ວບ່າວມຸກ ມາມື້ແລກກໍອົກຫັກຊ້ຳ. ໂອ້ຍ ຕາຍ ເຮັດຈັ່ງໃດເດ້ບາດນີ້? ໂອ້ ມາສາໂພດ ວ່າຊິມາລົມເລື່ອງສູ່ຂໍ ລຽບຮ້ອຍໄປແລ້ວ. ຄັນຊັ້ນແຫຼະບ່າວມຸກ ຄັນວ່າອົກຫັກຈາກແນວໃດກໍອົກຫັກຈາກອັນເອື້ອຍເພິ່ນແລ້ວກໍຈອງນ້ອງເພິ່ນໄວ້ເລີຍ. ເອີ ເອົາໄວ້ ເອົາໄວ້ເພິ່ນສົ່ງເພິ່ນຮຽນ ສົ່ງເພິ່ນຮຽນຈົບ ແລ້ວກໍເຈົ້າກໍຈອງເລີຍ. ເອີ ແຜນໃຫຍ່ ຫົວໃຫຍ່ເຂົາເອີ້ນ. ເອົ້າ ກະເທີນລະເດ້ ລົງເຮືອນມາແລ້ວ ບໍ່ໄດ້ເອື້ອຍໃຫ້ເອົານ້ອງ ເອີ ບໍ່ໄດ້ນ້ອງເອົາຫຼານ. ເອີ ເອົາ ນຳເອົາໃຫ້ໄດ້ຕະກູນນີ້ຫາ ເດີ ເນາະ. ໂອເຄບໍ່? ກະເທີນ ອັນ ເອື້ອຍ ຖ້າເຈົ້າ ອັນ ໄປແລ້ວເດ້ ຖ້າເຈົ້າຕ້ອງຮັບຜິດຊອບແລ້ວນະບາດນີ້ເດ້. ເອີ ເອີ ໄດ້ຮັບຜິດຊອບເດ້ ບາດນີ້ເຮັດແນວໃດບາດນີ້? ຕາຍ ຫາງ ບໍ່ໄດ້ກິນໄຂ່ຕົ້ມຊ້ຳ. ໂອ້ຍ ໄປ ດຽວແຕ່ເຮົາອອກໄປນັ່ງກິນອີ່ສັງຢູ່ຮ້ານໜ້ອຍໜຶ່ງເນາະ ວ່າລ້ຽງນ້ອງໆເພິ່ນກ່ອນຈັກໜ້ອຍເນາະ. ຫິວນ້ຳບໍ່ລະ? ຫິວບໍ່? ຄໍແຫ້ງບໍ່? ກະຄໍມັນແຫ້ງ. ໄປ ລຸງສິ້ນໄວ້ເລີຍກໍໄດ້. ບັດມາເດ້ສະ ລົດເພິ່ນຢູ່ພຸ້ນບໍ? ບໍ່ມີລົດຕິ? ມີຢູ່ ແລ້ວຈັ່ງມາສົ່ງພີ້ກ່ອນ. ດຽວໄປພຸ້ນກໍໄດ້ເນາະ. ໂອເຄ ປະ ດຽວເຮົາໄປຂຶ້ນລົດເຮົາ. ເອົາເລີຍ. ແມ່ຍິງລາວນີ້ ຄັນນຸ່ງສິ້ນລະງາມພີ່ນ້ອງ. ນຸ່ງສິ້ນນີ້ບອກເລີຍວ່າສະເໜ່ ສະເໜ່ມາແຮງເລີຍ. ໄປ ພີ່ ຂຶ້ນລົດທາງນີ້. ເອົາ ດຽວພານ້ອງໆມາ ບໍ່ມຸກມາ ພານ້ອງໆມາລ້ຽງແດ່. ດຽວໄປໃຫ້ນ້ອງໆໄປເລືອກນ້ຳຈັກໜ້ອຍໜຶ່ງ. ເມື່ອຍບໍ່ ໄປນຳອ້າຍ? ທຳມະດາເນາະ. ໄປດຳນາກັບໄປແບບພວກອ້າຍບໍ່ຊິ ໂຕໃດດີກວ່າ? ດຳນາບໍ່? ໄດ້ເບິດ. ຮະ? ໃສເຈົ້າຂອງຮ້ານນະ? ໄປເລືອກເອົາເລີຍ ເລືອກເອົາ. ອັນນີ້ແມ່ນຫຍັງ? ອັນນີ້ໂຮງງານນ້ຳອ້ອຍ. ຈັກແມ່ນເຜີຍເນາະ. ອຸ້ຍ ລາວໄປໃສ? ມີນ້ຳກ້ອນຢູ່ບໍ່? ເອົານ້ຳກ້ອນເດີ ໄປເຢັນກິນລົມກັນ. ເອົາອີກ ເອົາອີກ ເອົາຕຸກເຍີເລີຍຫັ້ນລະ ຕຸກເຍີເລີຍ. ຕຸກເຍີເລີຍ ເອົາໄປໃສ່ນ້ຳແຂງກິນເອົາ. ໄປທາງໃດມາທາງໃດ? ໂອ້ ມາເບິ່ງນ້ຳໃຫ້ເພິ່ນ ກໍເລີຍ ພວກນ້ອງຊິກິນກໍເອົາເລີຍ ເອົາໂລດ. ນີ້ແຫຼະ ນັ່ງຫຼິ້ນຢູ່ເຮົານີ້ແຫຼະ ບໍ່ໄດ້ໄປໃສດອກນີ້. ມີຈອກຢູ່ເນາະ. ເອົາລົງກ່ອນ. ດຽວຊິຖາມເພິ່ນວ່າ ສອງຄົນນີ້ ຖ້າໃຫ້ເລືອກບໍ່ມຸກນີ້ ໃຜຊິເລືອກໃຫ້ເປັນຜູ້ສົ່ງຮຽນ? ໂດນອີກແລ້ວ ເຈົ້າໂດນອີກແລ້ວ. ເອົາໄປເລີຍ ດຽວຫິ້ວເອົາອັນນັ້ນນະ. ບັນຍາກາດດີພີ່ນ້ອງ ຢູ່ກອງຮົ່ມມ່ວງ. ໂອ້ ຄັກຫຼາຍແບບຊີ້ ສາດກໍມີ. ໂອ້ ບ່ອນໃສ່ນ້ຳແຂງກໍມີ ກຽມພ້ອມ. ເອົາມາວັງນີ້ມັນຈັ່ງຮົ່ມ. ຢູ່ແຖວນີ້ນີ້ລົດເນາະ ແຖວນີ້ເນາະ ລົດໃຫຍ່ຫຼາຍ. ດຽວໃຫ້ນ້ອງໆພັກຜ່ອນກ່ອນພີ່ນ້ອງເອີຍ ດຽວບ່າວຕຽງຄຳຈັ່ງຊິມາເກັບພາບໃຫ້ພີ່ໃຫ້ນ້ອງໄດ້ເບິ່ງຕໍ່ເນາະ. ດຽວໃຫ້ນ້ອງໆພັກຜ່ອນກ່ອນຈັກໜ້ອຍໜຶ່ງ. ດຽວຖາມບ່າວມຸກໜ້ອຍໜຶ່ງກ່ອນ ກ່ອນຊິໄປ ວ່າຊິໄປແລ້ວແຫຼະ ແຕ່ຖາມບ່າວມຸກກ່ອນ. ສົມມຸດວ່າໃຫ້ບ່າວມຸກເລືອກສອງນ້ອງນີ້ ບໍ່ໃຫ້ເລືອກສອງຄົນ ໃຫ້ເລືອກຜູ້ໃດຜູ້ໜຶ່ງ ໄວ້ເປັນນາງເອກປະຈຳຊ່ອງ. ເປັນນາງເອກປະຈຳຊ່ອງ ເອົາເບີ 2 ເອົາເລີຍ ເອົາເບີ 2 ໃຫ້ເລືອກຜູ້ດຽວຫຍັງວະ ເບີ 2 ເລືອກໃຜໃຈກໍເຈັບບໍ? ຍັງແນວໃດນ້ອງເພິ່ນກໍຍັງໄປນຳດຽວຄືເກົ່າ ນ້ອງເພິ່ນກໍ ບໍ່ ດີລະ ໄປນຳດຽວນະ. ໄປນຳກັນດີກວ່າເນາະ ໄປນຳກັນແມ່ນແຫຼະ. ຊິຖ່າຍຜູ້ໃດຫຼາຍກ່ອນກໍບໍ່ໄດ້ເນາະ. ແມ່ນ ໆ ຊິຖ່າຍຜູ້ນັ້ນ ສະເພາະພັດຍັງຢາກຖ່າຍຜູ້ນີ້. ແມ່ນໆ ພັດຖ່າຍຜູ້ນີ້ຫຼາຍ ພັດຍັງເສຍດາຍຜູ້ນັ້ນ. ແລ້ວພັດຍັງເສຍດາຍຜູ້ຢູ່ເຮືອນອີກ. ແມ່ນ ໂອ້ຍ ບໍ່ແມ່ນ ບໍ່ມີຜູ້ຢູ່ເຮືອນ ບໍ່ມີບໍ? ບໍ່ມີ. ຜູ້ຢູ່ບ້ານຊັ້ນດອກ ຜູ້ຢູ່ບ້ານກໍບໍ່ມີ ບໍ່ມີເນາະ. ແມ່ນ ເອົາ ເປັນກຳລັງໃຈໃຫ້ບ່າວມຸກພີ່ນ້ອງເນາະ ເປັນກຳລັງໃຈໃຫ້. ເຄີຍມີຈອກອະ. ເອົາ ພີ່ນ້ອງ ດຽວນັ່ງຫຼິ້ນຢູ່ນີ້ຈັກໜ້ອຍໜຶ່ງ ດຽວລົມກັບນ້ອງໆຈັກໜ້ອຍໜຶ່ງເນາະ. ມານັ່ງພີ້ ມານັ່ງຖຽງມາເບິ່ງ ມາ. ປິ່ນໜ້າມາໃຫ້. ເອົາ ອັນນີ້ຕາກ້ອງ ເອົາ ນັ່ງນີ້ເລີຍ. ດຽວມານັ່ງຫຼິ້ນຈັກໜ້ອຍໜຶ່ງພີ່ນ້ອງ ເພາະວ່າຈຸດນີ້ນີ້ກໍເປັນບ້ານສ້າງປຸງບອນ ເຊິ່ງເປັນບ້ານທີ່ໃກ້ຊາຍແດນເນາະ ກະແຕ່ນີ້ໄປຫາຊາຍແດນນີ້ກໍປະມານ ໜ້າຈະບໍ່ເກີນ 40 ຫຼັກ. ໂອ້ ຊາຍແດນກ ກັບບົວລະພາ. ຊາຍແດນຫວຽດນາມ. ໂອ້ ຊິຮອດແລ້ວບໍ່ນີ້? ແມ່ນ. ໂອ້ ຊິຮອດແລ້ວ. ໃກ້ໆ ພໍດີແລ້ວເດ້. ຮະ? ພໍດີແລ້ວເດ້. ພໍດີແລ້ວບໍ່? ເອົາເນັ້ນໆ ເນັ້ນໆ ນ້ອງສາວ. ເອົາ ເຈົ້າລະໄດ້ຍິນແຕ່ສຽງເນາະ. ຈັ່ງໃດໄດ້ຍິນແຕ່ສຽງ ເບິ່ງ ເຮົາເບິ່ງກ່ອນ. ພໍດີ ຈັ່ງຫຍັບເຂົ້າອີກ. ມືພວກເຈົ້າສະອາດກວ່າອ້າຍດອກ ອ້າຍວ່າ. ຄືທີ່ຈິງຢູ່ນີ້ນີ້ ຈຸດສຳຄັນຂອງບ້ານເຂົາເຈົ້ານີ້ຄືຮີດບຸນບັ້ງໄຟ ພີ່ນ້ອງເອີຍ ປະເພນີບຸນບັ້ງໄຟ ບອກເລີຍວ່າເຂົາເຈົ້າຫຼິ້ນມ່ວນ ມ່ວນອີ່ຫຼີເດ້. ເບິ່ງນີ້ເຂົາເຈົ້າເກືອບຕົມ ເຂົາເຈົ້າມານີ້ເຂົາເຈົ້າເກືອບຕົມ ຄືສາວໆ ຊ່ຳນີ້ນີ້ ຜູ້ບ່າວມາບ້ານເຂົາເຈົ້າແຮງມັກ ເກືອບຖິ້ມລົງໜອງ ເກືອບຖິ້ມລົງໜອງເລີຍ. ຄັນຜູ້ໃດຢາກຖືກອຸ້ມລົງໜອງມາບຸນບັ້ງໄຟ ໂອ້ ລອງມາເບິ່ງເນາະລະເນາະ ຈັດການເລີຍແມ່ນບໍ່? ບໍ່ໄດ້ສົນພະອິນພະພົມພະປູນ. ຢ່າໄດ້ເຮັດກັບສາວບ້ານສ້າງ ຫຼາຍຄົນແລ້ວ ຖືກຂອງເຂົາເຈົ້າລະຢູ່ ອ້າຍ ແມ່ນບໍ່? ຖືກຄົນລະເດີ. ກໍເຊີນຊວນເນາະພີ່ນ້ອງເນາະ ເຊີນຊວນ FC ບ່າວຕຽງຄຳນາກາຍມາຫຼິ້ນບ້ານເກີດເນາະ. ຢູ່ຈຸດນີ້ນີ້ ມັນຊິມີຖ້ຳພະຢູ່ໃດ໋ ແຕ່ວ່າພະຫັ້ນຢາກເບິດແລ້ວ. ບ່າວຕຽງເຄີຍຂຶ້ນແລ້ວ. ພວກນ້ອງຂຶ້ນບໍ່? ເຄີຍຂຶ້ນບໍ່? ບໍ່ ບໍ່ເຄີຍ. ເຂົາເຈົ້າເອົາບໍ່? ເຂົາລັກເອົາໄປເບິດແລ້ວ. ໂອ້ ແຕ່ວ່າເຮົາ ແຕ່ກ່ອນລະແມ່ນເຂົາເຈົ້າຈະຂຶ້ນໄປສົງພະຢູ່ຜາ ມີຖ້ຳ ເຄີຍຮູ້ບໍ່? ຢູ່ບ້ານນີ້ ບ່ອນໃດ ບ່ອນໃດທີ່ວ່າເປັນບ່ອນຫຼິ້ນທີ່ພວກເຈົ້າມັກໄປຢູ່ບ້ານເຮົານີ້? ຖ້ຳປ່ອງ ໄປບໍ່? ເຄີຍໄປບໍ່? ກໍໄປຢູ່. ແຕ່ວ່າຢູ່ຫັ້ນຫັ້ນ ຍາມນ້ຳແຫ້ງເຂົາເຈົ້າຊິໄປຫາປາເປັນສ່ວນໃຫຍ່ ໂດຍ ໄປຂວ້າງແຫໄປຫາປາ. ແຕ່ຍາມນ້ຳລົງນີ້ ເຂົາເຈົ້າກໍໄປຫຼິ້ນ ມັນເຢັນ ຢູ່ຖ້ຳປ່ອງ. ແຕ່ກ່ອນນະ ທ່ານ ໜ້າຈະທ່ານໜູຮັກບໍ່ ຫຼືວ່າທ່ານຫຍັງນີ້ແຫຼະ ທີ່ວ່າມາລີ້ໄພ ໄພສົງຄາມພີ່ນ້ອງ ຢູ່ຖ້ຳແຫ່ງນີ້. ແຕ່ບ່າວຕຽງກະຈື່ແນ່ບໍ່ຈື່ແນ່ເນາະ ແຕ່ວ່າເປັນທ່ານຜູ້ນຳຂອງລາວເຮົາ ທີ່ເພິ່ນມາລີ້ສົງຄາມຢູ່ນີ້ ຢູ່ໃນຖ້ຳ. ເພາະວ່າໃນສະໄໝກ່ອນ ແຕ່ພໍ່ແຕ່ແມ່ດອກ ບ່າວຕຽງກະເກີດບໍ່ທັນດອກ ເພິ່ນເຮັດສົງຄາມໃນເມື່ອກ່ອນຫັ້ນກະ ເຂົາເຈົ້າກໍຈະໄປລີ້ຕາມພູຕາມຜາ ເພາະວ່າບ້ານເຮົານີ້ມີຖ້ຳຫຼາຍ ເຂົາເຈົ້າກໍເລີຍເຂົ້າຢູ່ໃນຫັ້ນ. ດຽວບ່າວຕຽງຄຳຂໍປິດເບຣກໄວ້ສ່ຳນີ້ ດຽວຈັກໜ້ອຍເຮົາຊິໄປຕໍ່ຢູ່ທີ່ບ້ານປຸງບອນ ໄປເບິ່ງບັນຍາກາດກ່ອນຊິອຳລາພາຈາກກັນພີ່ນ້ອງເນາະ. ດຽວຕິດຕາມບັນຍາກາດຢູ່ພຸ້ນເດີ. ໂອເຄ ມາສົ່ງແລ້ວເດີລູກຫຼານ ຜູ້ໃດກໍໄດ້. ເປັນໃດຄົນຂ້ອຍເປັນແນວໃດແລ້ວ? ຍ່າງຍັງໄດ້ຢູ່ບໍ່ຄົນຂ້ອຍຫັ້ນ? ໂອ້ ຕ້ອນຮັບເພິ່ນດີແທ້. ຊິໄປທາງໃດຕໍ່? ໄປທາງນັ້ນ ເອົາໄປ ເຊີນ ໃຫ້ນ້ອງໆໄປບາດນີ້. ພວກເຮົາກໍຊິໄດ້ອອກເດີນທາງກັບ. ເອົາໄວ້ໂອກາດໜ້າເດີນ້ອງເດີ ແລ້ວຈັ່ງມາຫຼິ້ນນຳ. ໂອ້ ສວຍເລີຍ ງາມ. ເອົາ ດຽວໄປເອົາອັນນັ້ນກ່ອນເດີ ດຽວໄປເອົານັ້ນກ່ອນ ໄປເອົາຂອງຢູ່ຂອງກິນກ່ອນໜ້ອຍໜຶ່ງ. ໂອ້ ຕຽມດອງເນາະ ຢູ່ພີ້ກໍຕຽມດອງພີ້. ໄປພຸ້ນກ່ອນ. ໄປ ບາດນີ້ອອກເມືອແລ້ວເດີພີ່ນ້ອງ ປ້ອງປາຍ ກັບກ່ອນ. ໄປກ່ອນ ກັບກ່ອນບາດນີ້ເດີ. ລືມແລ້ວບໍ່ຈັກ ອ້າຍເມືອແລ້ວບໍ່ຈັກ. ໂອ້ ຍັງພານ້ອງໆໄປຫຼິ້ນວັດຫຼິ້ນວາສາມະພີເລີຍ. ເອົານ້ຳແຂງຄືບໍ່ໃຫ້ມາ? ເດີ ຢູ່ຈອດຢູ່ຫັ້ນ ບໍ່ ຄືບໍ່ໃຫ້ມາໃສ່ນ້ຳແຂງ? ນ້ຳແຂງຍັງເຕັມກະຕິກຢູ່ ບໍ່ພາດຽວໃຫ້ມາ. ໄປ ຮອດຊື່ ພາໄປຮອດຫຼັງຄັງພຸ້ນລະ. ລາວຈະເມືອນັ່ງຖ້າ. ໂອເຄ ເມືອເລີຍກໍຄືເອົາຂະຫຍຸ້ງໃຫ້ ອ້າຍ ຊິເມືອແລ້ວ. ເຄື່ອງມັນອອກ ເຄື່ອງມັນ ໃຜ? ເອົາມາເລີຍ ພຸ້ນ ຢູ່ພຸ້ນລະ. ໄປ ເອົາໄວ້ໂອກາດໜ້າເດີ ນ້ອງໆເດີ. ເປັນຈັ່ງໃດຕອນບໍ່ໄປ ຕອນຊວນແລ້ວເຮັດບໍ່ໄປ ບັດຕອນໄປແລ້ວລະບໍ່ຢາກກັບມາ ເຫັນບໍ່? ຖາມວ່າໄປເຮັດຄລິບແບບຊີ້ກັບອ້າຍຕຽງຄຳນາກາຍວ່າຊີ້ນີ້ ກັບໄປດຳນາເອົາໂຕໃດ? ໄປລົດເລີຍ ໄປລົດເລີຍ. ໂອເຄ ດຽວກັບກ່ອນເນາະ ເອົາໄວ້ໂອກາດໜ້າ ດຽວຊິກັບມາຫານ້ອງໆໃໝ່ ທັງນ້ອງມະຂາມ ມະຂາມຫວານ ກັບນ້ອງອັນໜູນາ. ໄດ້ຊື່ໃໝ່ໃຫ້ເບິດ ມັນຈັ່ງເອີ້ນງ່າຍ ນ້ອງມະຂາມຫວານ ຫຼືມະຂາມສົ້ມກໍໄດ້. ນ້ອງທັບທິມເນາະ ນ້ອງທັບທິມກັບນ້ອງໝາກນ້ອຍນາ ຂໍລາໄປກ່ອນ ເອົາໄວ້ພົບກັນໃໝ່ EP ໜ້າ. ຂອບໃຈຫຼາຍໆ ໄປກ່ອນ.